ມື້ນີ້ເຈົ້າຈະມາສອນຂໍ້ທີສາມຂອງບົດທີສອງເນາະ ກໍຄືບົດຮຽນແອດວານ ເຊິ່ງຜ່ານມາແລ້ວເຮົາກໍໄດ້ຮຽນຢູ່ໃນບົດຮຽນລະດັບກາງ ກໍຄືການເຮັດ ການຕັ້ງຊື່ເນາະ ເຂົາເອີ້ນວ່າ Name Manager ເນາະ ບາງຄົນກໍຊິຈື່ຢູ່ເນາະ ທີ່ໄດ້ຮຽນຜ່ານມາກໍຄື ເຮົາຈະຕັ້ງຊື່ເຂົ້າໄປ ແລ້ວກໍໃສ່ຈອນ ໃສ່ຊື່ຈອນເຂົ້າໄປ ແລ້ວມັນກໍຈະລວມໂຕຂອງຈຳນວນຂອງຈອນອອກມາເລີຍເນາະ ໂດຍເຮົາບໍ່ຈຳເປັນຕ້ອງໄດ້ເລືອກຢູ່ໃນຕາຕະລາງ ເຮົາມີແຕ່ວ່າ sum ຕົວຢ່າງວ່າ sum ຈອນຈັ່ງຊີ້ ແລ້ວກໍປິດວົງເລັບອອກມາເລີຍເນາະ ຈຳນວນຕົວລວມຂອງຈອນຫັ້ນນະ. ແລະ ມື້ນີ້ຈະມາສອນສານຕໍ່ ກໍຄືການເຮັດແບບໂອໂຕ້ເນາະ ທີ່ຢູ່ໃນບົດຮຽນ ຂ້າພະເຈົ້າໄດ້ອັນນັ້ນຕັ້ງໄວ້ຢູ່ນີ້ຫັ້ນນະ 2.3 ກໍຄືຂ້າພະເຈົ້າຈະມີການບວກ indirect ເຂົ້າໄປເນາະ ຄື indirect ແບບໃດ ເຮົາສາມາດເຮັດຈັ່ງຊີ້ໄດ້ ກໍຄືຂ້າພະເຈົ້າມີ drop down list ຕົວນີ້ ຄືເຮັດໄດ້ເນາະ drop down list ຕົວນີ້ ບາງຄົນກໍຊິຮູ້ເຮັດແລ້ວ ບາງຄົນກໍຍັງບໍ່ຮູ້ເຮັດເນາະ ແຕ່ກັບໄປເບິ່ງບົດຮຽນການເຮັດ drop down ເດີ ວ່າເຮັດແບບໃດຫັ້ນນະ. ລະຫຼັງຈາກທີ່ເຮົາເຮັດ drop down ໄດ້ແລ້ວເນາະ ເຮົາກໍສາມາດເຮັດສູດ indirect ເຂົ້າມາຊ່ວຍໄດ້ ກໍຄືເຮົາຄີສູດເຂົ້າໄປ sum ຖ້າວ່າເຮົາ sum ຂອງຈອນ ມັນຈະອອກມາເນາະ ແຕ່ເຮົາຢາກເຮັດເປັນໂອໂຕ້ ຖ້າເລືອກແນນຊີ ມັນກໍຕ້ອງອອກຂອງແນນຊີມານະ. ໂຕເຮົາຮຽນຜ່ານມາກໍຄືຢູ່ໃນບົດຮຽນລະດັບກາງ ເຊິ່ງຮຽນກ່ຽວກັບໂຕ indirect indirect ກໍຄືຄວາມໝາຍເຮົາ refer ຫາຂໍ້ມູນຂອງໂຕນັ້ນ ເຊິ່ງເຮົາຈະມາໃສ່ indirect ຊ້ອນເຂົ້າໄປເນາະ indirect ນີ້ສູດ indirect ແລ້ວກໍ indirect ຫາຈອນຕົວນີ້ ແລ້ວກໍປິດວົງເລັບອີກຕົວໜຶ່ງ indirect ສູດມັນຈະຢູ່ໃນເນາະ ແລ້ວມັນຈະຊ້ອນຢູ່ໃນ sum ເຫັນບໍ່? ນີ້ສັງເກດວ່າ indirect ຢູ່ໃນເນາະ ແລ້ວ sum ຈະອັດໄວ້ enter ນີ້ຂໍ້ມູນຈະອອກມາ ຄື sum ຂອງຈອນ ເຮົາໃສ່ແນນຊີ ຕົວເລກຂອງແນນຊີກໍອອກມາເລີຍເນາະ ເຮົາໃສ່ບອບ ບອບບໍ່ອອກ ເພາະວ່າເຮົາຍັງບໍ່ທັນຕັ້ງຊື່ຂອງບອບ ແມ່ນບໍ່? ມີແຕ່ແນນຊີເນາະ ສະນັ້ນບອບຍັງບໍ່ມີເນາະ ເຮົາມີແຕ່ແນນຊີກັບຈອນ ກໍເລີຍເລືອກໄດ້ສອງຕົວນີ້ອອກມາ. ໂອເຄ ກໍຄືບົດຮຽນຕົວນີ້ກໍຈະຮຽນວ່າການໃຊ້ສູດ indirect ປະສົມກັບສູດ sum ຫຼືວ່າບໍ່ວ່າຈະເປັນສູດອື່ນໆເນາະ ທ່ານອາດຈະໄດ້ຮຽນຕໍ່ ຫຼືວ່າໄດ້ຮຽນຜ່ານມາວ່າການໃຊ້ indirect ປະສົມຫັ້ນນະ ເຮົາປະສົມແບບໃດ ແລະ ບົດຂັ້ນເທບອີກ ທ່ານຈະໄດ້ຮຽນກໍຈະມີໂຕ indirect ມາປົນກັບໂຕພວກ VLOOKUP ຫຼືວ່າຕ່າງໆໄດ້ເນາະ ເຊິ່ງເປັນໄຟລ໌ແບບໂອໂຕ້ ຖ້າຮູ້ພື້ນຖານແລ້ວກໍຈະແໜ້ນໄປທີລະອັນເນາະ. ສຳລັບມື້ນີ້ກໍຈົບເທົ່ານີ້ເນາະ ການໃຊ້ສູດ indirect ຊ້ອນໃສ່ sum ເນາະ. ໂອເຄ ຂໍຂອບໃຈ.